ສະບາຍດີເນາະ, ຄລິບວິດີໂອນີ້ຈະມາແນະນຳວິທີການເປີດ 2FA ເນາະ ຫຼືວ່າລະຫັດຄວາມປອດໄພນັ້ນເອງເນາະ. ກ່ອນອື່ນເນາະ ໃຫ້ເຮົາໄປໂຫຼດແອັບໂຕນີ້ມາກ່ອນເດີ, ແອັບໂຕນີ້ເນາະ Authenticator ໂຕນີ້ເນາະ, ໂຫຼດມາເດີ Play Store ອີ່ຫຍັງກໍໄດ້ເນາະ. ຫຼັງຈາກທີ່ເຮົາໂຫຼດມາແລ້ວ ເຮົາກໍຄລິກເຂົ້າເບິ່ງເນາະ. ນີ້ເນາະ ໜ້າຕາມັນເນາະ ປະມານນີ້. ດຽວເຮົາຈະເຂົ້າໄປແພລດຟອມກ່ອນເນາະ ເພື່ອຈະກັອບລິງມາສ້າງເນາະ ລະຫັດ 2FA ເນາະ. ໃຫ້ຄລິກເຂົ້າບ່ອນສາມຂີດນີ້ເດີ ແລ້ວໃຫ້ຄລິກໃສ່ຊື່ຫຼິ້ນເນາະ, ຊື່ຫຼິ້ນເດີ ບ່ອນໄອຄອນຮູບຄົນເດີ, ຄລິກເຂົ້າໄປ ແລ້ວໃຫ້ເລື່ອນຂຶ້ນເນາະ. ແລ້ວມາເປີດສະວິດໂຕນີ້ເນາະ, ສຸດທ້າຍນີ້ເດີ ເປີດຂຶ້ນເລີຍ ຈະໄດ້ໜ້າຕາໂຕນີ້ຂຶ້ນມາເນາະ. ໃຫ້ເຮົາກັອບເອົາຄີໂຕນີ້ເນາະ, ຄີໂຕນີ້ເດີ ເພື່ອເອົາໄປສ້າງລະຫັດ 2FA ເນາະ. ດຽວເຮົາກັບມາຫາແອັບໂຕນີ້ເນາະ, ມາຄລິກໃສ່ໝາຍບວກນີ້ເດີ, ຄລິກໃສ່ ແລ້ວເລືອກໂຕທີໜຶ່ງເລີຍ ປ້ອນຄີເນາະ, ການຕັ້ງຄ່າ ຕຶບເນາະ. ບລັອກທີໜຶ່ງນີ້ເນາະ ຕັ້ງຊື່ຕົວເອງໃສ່ເລີຍເນາະ ເພື່ອໃຫ້ຈື່ເນາະວ່າລະຫັດເຮົາແມ່ນໂຕໃດ. ໂຕທີສອງເນາະ ວາງໃສ່ເລີຍ, ວາງຄີທີ່ເຮົາກັອບມາຫັ້ນເນາະ ແລ້ວກະກົດເພີ່ມເລີຍ ປຶບເນາະ, ກໍຈະໄດ້ຄີເນາະ 2FA ເນາະ ຂຶ້ນມາເນາະ, ຈະມີລະຫັດຫົກໂຕເດີ. ລະຫັດໂຕນີ້ມັນຈະມີເວລາຢູ່ 30 ວິເນາະ, ມັນຈະປ່ຽນຕະຫຼອດ, ເຮົາຕ້ອງທັນເນາະ ເວລາເຮົາຕັ້ງ 2FA ເດີ. ນີ້ ສັງເກດເບິ່ງມຸມເບື້ອງຂວານີ້ເນາະ, ລະຫັດມັນຈະ ເວລາມັນຈະເດີນໆເນາະ. ດຽວກັບມາໂຕນີ້ເນາະ. ສ່ວນບລັອກທີສອງເນາະ ໃຫ້ເຮົາໄປເອົາລະຫັດ Gmail ເນາະ ຫຼືວ່າລະຫັດລັອກອິນຂອງເຮົາຕັ້ງຫັ້ນນະ, ສະໝັກແພລດຟອມນີ້ແລກໆຫັ້ນນະ ໃສ່ເນາະ. ໂອເຄ ວາງໃສ່ເລີຍເນາະ. ຫຼັງຈາກນັ້ນໃຫ້ເຮົາກົດສົ່ງລະຫັດເນາະ, ມັນຈະມີຂໍ້ຄວາມເຂົ້າທາງ Gmail ເນາະ, ແລ້ວເຮົາກໍໄປກັອບມາເນາະ. ຈະມີເວລາຢູ່ 60 ວິເນາະ, ເຮົາຕ້ອງເຮັດໃຫ້ທັນນະ. ດຽວເຮົາເຂົ້າໄປເບິ່ງ Gmail. ໂອເຄເນາະ ມາແລ້ວເນາະ, ໃຫ້ເຮົາຄລິກເຂົ້າເລີຍ. ລະຫັດໂຕນີ້ເດີທຸກຄົນເດີ, ໂຕນີ້ເດີ 95F ນີ້ເນາະ, ໂຕ O ນີ້ເດີ, ແລ້ວກໍຄັດລອກເນາະ. ຫຼັງຈາກນັ້ນແລ້ວກະເອົາມາວາງໃສ່ບ່ອນນີ້ເນາະ, ວາງໃສ່ເນາະ, ແລ້ວກໍໄປເອົາລະຫັດ 2FA ເນາະ ມາໃສ່ບາດນີ້. ນີ້ເດີ ເບິ່ງເວລາເດີ ເບິ່ງເວລາເນາະ, ທັນຢູ່ເນາະ, ວາງເນາະ, ເອົາມາວາງໃສ່ ແລ້ວກໍກົດເປີດເລີຍເນາະທຸກຄົນເນາະ, ກົດເປີດເລີຍເດີ ປຶບເນາະ. ນີ້ ເຮົາກໍຈະໄດ້ລະຫັດ 2FA ຂອງເຮົາຮຽບຮ້ອຍເນາະ. ບໍ່ຕ້ອງຄລິກໃສ່ນີ້ເດີທຸກຄົນເດີ, ບໍ່ຕ້ອງຄລິກໃສ່ປຸ່ມສີຟ້ານີ້ເດີ, ໃຫ້ຄລິກໃສ່ບ່ອນໝາຍຄູນນີ້ອອກເລີຍເນາະ. ໂອເຄເນາະ, ນີ້ ສັງເກດເບິ່ງເນາະ, ລະຫັດເຮົາຈະເປີດແລ້ວເນາະ, ຖືວ່າເຕີມຖອນເງິນໄດ້ໂອເຄລະ ສະດວກແລ້ວເນາະ. ໂອເຄ ຄລິບນີ້ເນາະ ຖ້າໃຜບໍ່ເຂົ້າໃຈບ່ອນໃດກໍທັກມາຖາມສ່ວນຕົວໄດ້ເດີ.